ໃນຄລິບເນາະ ຄືວ່າມີຂ່າວດົງຂ່າວດີເນາະ ຂ່າວດີຫຍັງເນາະ ເນາະ? ມີຂ່າວດີຢູ່ ເພິ່ນໃຫ້ສົ່ງຂ່າວມາບອກວ່າ ເພິ່ນຊິມາເຈາະນ້ຳໃຫ້ມື້ວັນຈັນນີ້ ເພິ່ນວ່າ. ອໍ ດີໃຈແດ່. ວັນຈັນນີ້ກໍມື້ອື່ນມື້ຮືນີ້ເນາະ. ໂດຍ. ໂອ້ ຊິມາເຈາະນ້ຳໃຫ້ມື້ວັນຈັນນີ້ແຫຼະ ເພິ່ນວ່າໃຫ້ຕຽມອັນຖັງລອງນ້ຳ. ໂດຍ. ຖ້າອັນໃຫ້ມາ ອັນເວລາເຈາະແລ້ວໃຫ້ມີນ້ຳລອງ ຫຼືວ່າແນວໃດກໍບໍ່ຮູ້ຈັກນຳເພິ່ນ. ອໍ. ແລ້ວກະຂ່າວທີໜຶ່ງ ຂ່າວທີສອງມາ ເພິ່ນກະວ່າ ເພິ່ນຊື້ເສົາໃຫ້ເກົ້າເສົາ ເພິ່ນວ່າ ກະຖືວ່າຂ່າວດີໃຫຍ່ສຸດ ຂ່າວຍິ່ງໃຫຍ່ແລ້ວຕົວນີ້. ຄືເພິ່ນຊິຊ່ອຍເລື່ອງນ້ຳເນາະ ນ້ຳບາດານ. ໂດຍ. ແລ້ວກະເລື່ອງເຮືອນບໍ່ເອື້ອຍ? ອັນກະຊິແມ່ນແລ້ວ ຈັ່ງວ່າຊື້ເສົາກະບໍ່ຮູ້ຄືກັນ. ໂອ້ ເກົ້າເສົາ. ໂດຍ. ຊິ ແຕ່ວ່າເຮັດນີ້ຂະໜາດຊິສ່ຳກັນ ສ່ຳຂອງເກົ່ານີ້ບໍ່? ຂະໜາດເທົ່າໃດເຮືອນນີ້ ເພິ່ນບອກແລ້ວບໍ່? ກະຍັງບໍ່ຮູ້ວ່າສ່ຳໃດ ແຕ່ ໄປພີ່ນ້ອງເອີຍເນາະ ເຫັນອີເກີກ ຫຼືວ່າເຫັນດອກເຫັນດາວເດ້ພີ່ນ້ອງເອີຍເນາະ. ກະທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ດຽວຊິຂຶ້ນໄປຫາທາງນ້ອງ ດີກະຢ້ານ ຄົນກະຢ້ານບາດນີ້ເນາະ. ຊິໃຫ້ມາຢູ່ບໍ່ຊະບາດນີ້ ຢ້ານບ່າວດຽວນີ້. ສະບາຍດີເດີ. ມານຳກັນເນາະ. ພຸ້ນ ທາງພຸ້ນ. ສະບາຍດີ. ຊິໃຫ້ມາຢູ່ບໍ່ຊະ? ຮະ? ຊິໃຫ້ມາຢູ່ບໍ່? ເຮີ້ຍ ເຮົາຂຶ້ນຊິບໍ່ຫັກບໍ່ເຮີ້ຍ? ຮະ? ມື້ນັ້ນເຮົາແບກເຂົ້າມາຢ້ານຊັ້ນມື້ນະ ຢ້ານມັນຫັກໃດ໋. ຈື່ເພິ່ນຢູ່ບໍ່ພຸ້ນ? ຈື່ຢູ່ບໍ່? ຍັງໃຫ້ເພິ່ນເຫັນແດ່ບໍ່ຄັບ? ຄົນຫຼໍ່ໆ ຄືບ່າວນີ້ເຫັນນະ ເຫັນບໍ່ນີ້? ຫຼໍ່ຄົນງາມ ຄົນຫຼໍ່ໆ. ຈື່ຢູ່ ຊື່ເພິ່ນບໍ່ແນະນຳຊື່ຖາມ. ບ່າວສາລີ. ໂກ້ເນາະ. ຮະ? ບ່າວສາລີໂກ້. ໂດຍ. ອັນນີ້ບໍ່ຈິດເດີ ບໍ່ຈິດ ແມ່ນວ່າ ບ່າວສາລີຄົນໂກ້ ພີ່ນ້ອງເນາະ. ສີໂຍວັນທາ ມີແຕ່ໂກ້ໄປໜ້າ ພີ່ນ້ອງເອີຍ. ບ່າວສາລີ ເງິນຊິໃຊ້ບັດບໍ່ມີ. ບ່າວຄຳ ບ່າວຄຳ. ບ່າວຄຳເນາະ ກະບໍ່ຕ້ອງຢ້ານເດີລະ ເພາະຄືທາງອ້າຍເອງກະເປັນໝູ່ບ້ານດຽວກັນກັບທາງເອື້ອຍບຸນ ແລ້ວກະເປັນທີມງານຊ່ວຍເຫຼືອຄົນທຸກຍາກຄືກັນນີ້ແຫຼະ. ມື້ນີ້ກະເອົາມານັ່ງໂອ້ນັ່ງລົມກັນ ຄຸຍກັນໃນເລື່ອງທີ່ໄປທີ່ມາເນາະ ແມ່ນ ເລື່ອງຄອບຄົວ. ໂດຍ. ສູ້ແນ່ນ້ອງເດີເນາະ ສູ້ ສູ້. ຄວາມຝັນຂອງເຈົ້າອີ່ຫຍັງກໍດຽວນີ້? ບໍ່ຈັກ ຄວາມຝັນກໍບໍ່ຮູ້ເນາະ. ຍັງບໍ່ທັນໄດ້ຝັນ. ຢາກເປັນຈັ່ງໃດ? ຢາກໄດ້ຫຍັງຄວາມຝັນນີ້? ຍັງບໍ່ຮູ້ເນາະ. ຢາກໄດ້ທີ່ສຸດຄືຕອນນີ້ຄືອີ່ຫຍັງ? ບໍ່ຈັກ. ຂອງເທີນ. ບໍ່ຈິດລຸ້ນຈົນພະລຶກນີ້ເນາະ. ເອົາໃຫ້ເພິ່ນໃສ່ໃຈດູຫາ. ລອງເບິ່ງ ລອງເບິ່ງ. ເອົາຫຍັງທີ່ສຸດ? ບໍ່ກົດຫຼານເອົາໄດ້ເນາະ ຈັ່ງໃດແລ້ວ. ນ້ຳເພິ່ນກໍເອົາໃຫ້ແລ້ວ. ຍັງບໍ່ໄດ້ ອັນນີ້ແຫຼະກໍໄດ້ເນາະ ຫຼ້າເນາະ. ອັນນີ້ແຫຼະກໍໄດ້ຊິດອກ ສຸດແລ້ວແຕ່. ຫວັງອັນນ່າ ຄວາມຝັນຍັງ ມັນຍັງ ຄວາມຝັນຍັງ ມັນຍັງບໍ່ແລ້ວ. ຢາກໄດ້ເຮືອນເນາະ ໃຫ້ມັນແລ້ວນີ້ແຫຼະ. ຍັງເຮືອນ ຄວາມຝັນເພິ່ນຫຼາຍເນາະ. ຊິຖ້າຝັນມື້ແລງບໍ່ເນາະ? ສູ້ໆເນາະ. ໂດຍ. ສູ້ໆຫັ້ນແຫຼະ. ໃຜຊິຄິດວ່າຊິໄດ້ມານັ່ງຢູ່ແບບນີ້ເນາະ. ຊ່ຳນີ້ມາແລ້ວບໍ່ແຕ່ເກົ່າ? ຊ່ຳນີ້ຫາກຳລັງມາແລ້ວ ກຳລັງເຂົ້າຮອດສວນບ້ານ. ໄປໃສກໍ? ໄປຫາຂຽດມື້ນະຫັ້ນ ຊ່ຳນີ້ແຫຼະຈັ່ງໄດ້ມາມື້. ໄປຫາຂຽດກາງເວັນນີ້? ກາງເວັນ. ໂອ້. ໄປແຕ່ເຊົ້າ ເພື່ຢ່າງມາຮອດບ້ານມັນກໍຄ່ຳ. ຍ່າງໄປເນາະ. ໂດຍ. ໄປນຳບໍ່? ບໍ່. ບາງເທື່ອກໍມາຕາເວັນ ບາງເທື່ອກໍມາຊ່ຳນີ້ແຕ່ລະມື້. ອາດຈະມາບໍ່ປົກກະຕິເນາະ ບາງເທື່ອເຮົາກໍຂຶ້ນມາຄ່ຳ. ມາຍ່າງຮອດເຮືອນມັນກໍມືດພໍດີ. ໂດຍ. ບາງມື້ກໍເຮົາມາຕາເວັນແດ່ ວ່າມາຍ່າງເຮືອນກໍພໍດີ ອັນ 6 ໂມງ 5 ໂມງ ບາດນີ້ເຮົາກໍມາບໍ່ປົກກະຕິ ຊຸມລູກເຂົາກໍ ສ່ຳນີ້ເຂົາກໍຍັງຢູ່. ຢ້ານໄດ້ສ່ຳນີ້ເນາະ ສ່ຳນີ້ແມ່ຍັງບໍ່ມາເນາະລະ ເນາະ ແມ່ນບໍ່? ຢ້ານເດ້ເນາະ. ໂດຍ. ບັດມາຄ່ຳ ບັດມາມື້ ບັດມາຕາເວັນ ຫາກນ້ອຍນັກ ເຮົາກິນນຳຕາເວັນ ມາຄ່ຳຄືມື້. ຫາກເຂົ້າໂຮງຮຽນຢູ່ຕອນນີ້ ເຂົ້າຢູ່ບໍ່? ຕອນນີ້ເພິ່ນເອົາອອກ ອອກແລ້ວ. ຢູ່ໃສກໍ ຢູ່ຫ້ອງໃດກໍການຮຽນ? ຫ້ອງ ປ.5 ປ.5 ອ່ານໄດ້ຂຽນອອກແລ້ວ? ອ່ານໄດ້ຢູ່ ຂຽນໄດ້ຢູ່ ຂຽນໄດ້ຢູ່ ອ່ານໄດ້ຢູ່ ວ່າຊັ້ນໄດ໋. ເພິ່ນອັນບໍ່ມີເງິນໄປຕໍ່ ກໍເລີຍຢູ່ສະຫຍະຮຽນຕອນຮອດຫ້ອງ ປ.5. ເພິ່ນຜູ້ນັ້ນເດ້ ນ້ອງຫຍັງເກາະ ນ້ອງ ເພິ່ນໃຫ້ໄປສອບຄົນໃດ. ອໍ ຍັງຮຽນຢູ່ດຽວນີ້. ຄົນນີ້ເດ້ຫາ? ຍັງ ເພິ່ນບໍ່ຮັບ ມັນດື້ໂພດ. ດື້ໂພດເນາະ. ຢ່າດື້ຕິຫຼ້າເດີເນາະ. ດື້ໂພດ ເພິ່ນເລີຍບໍ່ຢາກຮັບ. ໄປຮຽນລົງໄປນີ້ຢູ່ແປັບດຽວ. ໂດຍ. ມາ ຢາກມາເນາະ. ແມ່ນ. ເອົາ ພີ່ນ້ອງເນາະ ຄືຊິປະມານນີ້ແຫຼະ. ກໍທາງບໍ່ຈິດເອງກໍພຸ້ນແຫຼະເດີ ມື້ໜ້າມື້ໃນຊິໄດ້ມາຢ້ຽມມາຢາມ. ມື້ນີ້ກໍມີຂອງຕິດໄມ້ຕິດມື ຈາກອັນນ່າ ຢູ່ໃນລົດນັ້ນແຫຼະເດີ. ລົງມາແຕ່ທາງເຊໂປນພຸ້ນມື້ນີ້ ຕັດມາພີ້ເລີຍພີ່ນ້ອງເອີຍເນາະ. ເຊໂປນເມືອງພີນພຸ້ນແຫຼະ. ເຄີຍໄປຢູ່ເອີຍ? ພີນພະລານ. ບໍ່ເຄີຍໄປຈັກເທື່ອ ຮອດແຕ່ພະລານຫັ້ນແຫຼະ. ຮອດແຕ່ພະລານ. ໂອ້ ຮອດແຕ່ຢູ່ແຕ່ເຂດພະລານນະ ຂຶ້ນໄປຫັ້ນກໍບໍ່ເຄີຍຮອດຈັກເທື່ອ. ຢາກໃຫ້ມາອີກຢູ່ບໍ່? ໂດຍ. ເນາະ ຄັນຢາກໃຫ້ມາກໍຊິມາເດ້ບາດນີ້ເນາະ. ມື້ນີ້ຄືສົມຈິດສົມໃຈຢ້ານວ່າຊັ້ນ. ຢ້ານເນາະ. ຢ້ານເຈົ້າບໍ່ ບໍ່ຈິດ? ຢ້ານບໍ່ຈິດ. ໂອ້ ເຈົ້າບໍ່ຫຼໍ່ຄືຂ້ອຍບໍ່? ເນາະ ຊິໄດ້ເກີດມາບໍ່ຫຼໍ່ນີ້. ຂ້ອຍນີ້ລຸ້ນເອົາ 10 ລໍ້ມາແກ່ເອົາຍັງບໍ່ເບິດຄວາມຫຼໍ່ຂ້ອຍນະ. ຈັກຊິແບ່ງຈັ່ງໃດ. ຢາກໃຫ້ເບິດ ຢາກໃຫ້ເບິດຄວາມຫຼໍ່. ອຸກໃຈຄົນນີ້ ເອົາ ຢາກໂອ້ໂຫກັນໄດ້ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ກະອົດທົນເດີນ້ອງເດີເນາະ ສູ້ໆ. ໂດຍ. ກັບອີກຢ່າງກໍຂໍໃຫ້ຄວາມຝັນເປັນຈິງຫັ້ນແຫຼະ. ສາທຸ ສົມພອນ. ຂໍໃຫ້ຄວາມຝັນເປັນຈິງເນາະ. ສາທຸ. ບໍ່ໄດ້ ມື້ໜ້າມື້ໃນເດີຫຼ້າເດີ ມື້ໜ້າມື້ໃນ. ສະບາຍດີ ສະບາຍດີ ສະບາຍດີ. ຂອບໃຈຫຼາຍ. ໂດຍ ໂດຍ ໂດຍ. ມາ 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 ພີ່ນ້ອງເອີຍ ມາ ມາ ເນາະ. ເບິ່ງດູ ຊິຖ່າຍຮູບງາມໆໃຫ້ນະ. ເດີ ເດີ ເດີ. ຢູ່ງາມໆ ຢູ່ງາມເດີ. ໜຶ່ງ ສອງ ເອົາ ເດີ ເດີ ໜຶ່ງ ສອງ ສາມ. ຄຶ້ມລົງນີ້ບໍ່ແຮງເລີຍເນາະ. ພີ່ນ້ອງເອີຍ ໂອ້ຍ ຂໍອະນຸຍາດບາດຄຳນຳຫຼາຍໆ. ໂອ້ ສະພາບເຮືອນຊານດ້ານແປ້ນເພິ່ນບໍ່ ອໍ ຊິຂຶ້ນມາຫຼາຍຄົນນີ້ບໍ່ສະດີ. ອັນນີ້ກໍຈັ່ງວ່າລະຢ້ານຊ່ຳນີ້ນະ. ເປັນຫຍັງດອກ ຄືງຸກໆແທ້. ຫັ້ນໆໆ ເຂົາວ່າແລ້ວ. ເອົາ ເອົາ ເອົາ. ໂອ້ ເລິງບໍ່ນີ້? ເອົາດີໆໄດ ໋. ລະວັງແຕ່ຢຽບໄມ້ກັບຈັບໄມ້ ໂອ້ ໄມ້ໂຕສັ້ນຫັ້ນ ຢ່າໄປຈັບໜັກ. ຍັງອັນນີ້ບໍ່ນີ້? ໂດຍ. ຢ່າເຮັດຫຼາຍ. ເອົ້າ ມັນອັນນັ້ນໄດ໋. ນີ້ແຫຼະ ຂ້ອຍຈົມເຂົ້າມາມື້ນັ້ນ ສົມມຸດຂ້ອຍຕົກນະ. ຕົກໃຈວ່າແມ່ນບໍ່ນີ້ກະ? ອັນນີ້ແລ້ວ. ອັນນັ້ນບໍ່ແມ່ນ. ໂອ້ ໄດ້ຢູ່ນີ້ເນາະ. ເຮີ້ຍ ຄືລົມເທີຍ. ໄມ້ໂຕນັ້ນຢ່າຈັບແຮງເດີ ໂຕນັ້ນ. ຮະ ອັນນີ້ບໍ່? ບໍ່ ທາງຫຼັງ ທາງຂ້າງເບິ່ງນະ. ອັນນີ້ບໍ່? ໂດຍ. ອໍ ໄປ ໄປ ໄປ. ໂຕນັ້ນຈະໄປ ໂຕນັ້ນມັນອ່ອນ ໂຕນັ້ນຫາໄມ້ບໍ່ເຖິງ. ອ່ອນບໍ່ເອີຍ? ໂດຍ. ເອົ້າ ນ້ອງເອີຍເນາະ ເນາະ ເຈີກັນຮອບຄ່ຳພີ່ນ້ອງ ມື້ນີ້ກໍໄດ້. ໂດຍ ແລ້ວມາຫາຄ່ຳ. ໂອ້ຍເນາະ ວ່າຊິມາແຕ່ເວັນຢູ່ພີ່ນ້ອງເນາະ ກະພໍດີວ່າຫາກໍມາແຕ່ຮອດແຕ່ເຊໂປນພີ່ນ້ອງເອີຍເນາະ. ພາກັນມາແຕ່ເຊໂປນໝົດທຸກຄົນເລີຍບັດນີ້. ແມ່ນ. ໂອ້ຍ ຫາກໍມາຮອດເຊໂປນພີ່ນ້ອງເອີຍ. ມື້ນີ້ກະເຫັນໃນຄລິບເນາະ ຄືວ່າມີຂ່າວດົງຂ່າວດີ. ໂດຍ. ເນາະ ຂ່າວດີຫຍັງເນາະ ເນາະ? ມີຂ່າວດີຢູ່ ເພິ່ນໃຫ້ສົ່ງຂ່າວມາບອກວ່າ ເພິ່ນຊິມາເຈາະນ້ຳໃຫ້ມື້ວັນຈັນນີ້ ເພິ່ນວ່າ. ອໍ ດີໃຈແດ່. ວັນຈັນນີ້ກໍມື້ອື່ນມື້ຮືນີ້ເນາະ. ໂດຍ. ໂອ້ ຊິມາເຈາະນ້ຳໃຫ້ມື້ວັນຈັນນີ້ແຫຼະ ເພິ່ນວ່າໃຫ້ຕຽມອັນຖັງລອງນ້ຳ. ໂດຍ. ຖ້າອັນໃຫ້ມາ ອັນເວລາເຈາະແລ້ວໃຫ້ມີນ້ຳລອງ ຫຼືວ່າແນວໃດກໍບໍ່ຮູ້ຈັກນຳເພິ່ນ. ອໍ. ແລ້ວກະຂ່າວທີໜຶ່ງ ຂ່າວທີສອງມາ ເພິ່ນກໍວ່າ ເພິ່ນຊື້ເສົາໃຫ້ເກົ້າເສົາ ເພິ່ນວ່າກໍຖືວ່າຂ່າວດີໃຫຍ່ສຸດ ຂ່າວຍິ່ງໃຫຍ່ແລ້ວຕົວນີ້. ອໍ ຄືເພິ່ນຊິຊ່ອຍເລື່ອງນ້ຳເນາະ ນ້ຳບາດານ. ໂດຍ. ແລ້ວກໍເລື່ອງເຮືອນບໍ່ເອີຍ? ອັນກະຊິແມ່ນແລ້ວ ແຕ່ວ່າຊື້ເສົາກະບໍ່ຮູ້ຄືກັນ. ໂອ້ ເກົ້າເສົາ. ໂດຍ. ຊິ ແຕ່ວ່າເຮັດນີ້ຂະໜາດຊິສ່ຳກັນ ສ່ຳຂອງເກົ່ານີ້ບໍ່? ຂະໜາດເທົ່າໃດເຮືອນນີ້ ເພິ່ນບອກແລ້ວບໍ່? ກະຍັງບໍ່ຮູ້ວ່າສ່ຳໃດ ແຕ່ໄດ້ຍິນແຕ່ວ່າເສົາໃຫ້ເກົ້າເສົາ. ອໍ ດີລູກດີ ນັ່ງດີໆ. ຖືວ່າມີຂ່າວດີພີ່ນ້ອງເນາະ. ໂດຍ. ແລ້ວກະມີ ຄືມີຕົງມີຕຽງບໍ່ບັດນີ້? ອັນສາວ ບຸນເພິ່ນຊື້ຕຽງມາ. ໂອ້ ຜູ້ໃຫຍ່ໃຈດີເພິ່ນຊື້ຕຽງມາໃຫ້ນຳອັນໜຶ່ງ. ຊື້ຕຽງມາ ພໍໄດ້ນັ່ງເນາະ ໄດ້ນັ່ງ ເຊົາຮົ່ມໄມ້. ໂດຍ ນັ່ງບົນເສົາກໍສາທຸນຳຫຼາຍໆ. ໂດຍ ໃຈຫຼາຍໆເພິ່ນ. ໂອ້ ຖືວ່າໂຊກໃຫຍ່ລົ້ນທັບເລີຍເນາະ. ໂດຍ ລຸ້ນບໍ່ຕີງຄີງເລີຍ ບໍ່ໄດ້ເລີຍນີ້ເນາະ. ແມ່ນ. ດີໃຈນຳພີ່ນ້ອງ ທາງເອື້ອຍລາວ ພີ່ນ້ອງກັບນ້ອງລົດຈະນາ. ເປັນໃດລະ ໄດ້ຮັບຂ່າວດີຊີ້ ດີໃຈຢູ່ບໍ່? ໂດຍ ດີໃຈ. ອໍ ເນາະ ແລ້ວກໍພໍໄດ້ ຄືວ່າຊຸມື້ນີ້ກໍເຂົ້ານ້ຳຊ້ຳປາກໍ ຮອບກ່ອນກໍເອົາມາສອງສອບເນາະ. ໂດຍ ຖືວ່າມີລວມໆເບິດຈັກສອບເລີຍເຂົ້າ? ສີ່ສອບ ຫ້າສອບທັງສອບນ້ອຍ. ອໍ ຫ້າສອບທັງສອບນ້ອຍ. ໂດຍ ຈັກເດືອນຊິກິນເບິດບັດນີ້ເນາະ? ຫຼາຍເດືອນເຕີບ. ອໍ ກະເທິງເຂົ້າໄດ້ນ້ຳ ເທິງເພິ່ນເອົາເຂົ້າມາໃຫ້ ບ່າວແອນ ບ່າວແອນກະເອົາເຂົ້າມາໃຫ້ສອບໜຶ່ງ. 50 ໂລບໍ່? ໂດຍ. ໂອ້ ມີແກັດໜຶ່ງ ເພິ່ນໃຫ້ອັນນົມ ຂະໜົມ ໄຂ່ ເພິ່ນເອົາມາຝາກແດ່ ກໍຂອບອົກຂອບໃຈນຳເພິ່ນຫຼາຍໆ. ໂດຍ ໂດຍ. ກໍໄດ້ ພີ່ນ້ອງເນາະ ຖືວ່າມື້ນີ້ກໍໄດ້ຂ່າວໃຫຍ່ຂ່າວດີເນາະ. ໂດຍ. ວ້າວ ໂຕ ຮັບຂ່າວດີມາສອງມື້ແລ້ວໄດ໋ ໃຈເຕັ້ນ. ນອນບໍ່ຫຼັບບໍ່ຈັກແນ່ເນາະ. ຍັງວ່າຢູ່ ຢ້ານຫຼັບບໍ່ລົງ. ພີ່ນ້ອງເອີຍເນາະ ຖືວ່າ ຕື່ນເຕັ້ນເລີຍ. ດີອົກດີໃຈນຳ. ໄດ້ຂ່າວດີຕົວໜຶ່ງຊ່ວງມາ ໄດ້ຂ່າວດີຕົວສອງຊ່ວງມາ ເອົາໄປມານຶກວ່າຄວາມຝັນນັ້ນແຫຼະ. ນີ້ແຫຼະ ເຮົາກະເຮັດດີເນາະ ພີ່ນ້ອງເນາະ ເຮັດດີຈະຍ່ອມໄດ້ສິ່ງດີຕອບແທນ ພີ່ນ້ອງເນາະ. ກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະຄິດເຫັນເນາະ ເພິ່ນກະຊົດຊ່ອຍ ພີ່ນ້ອງເນາະ ເລື່ອງເຂົ້າເລື່ອງນ້ຳ ຫຼືວ່າຊິເປັນເລື່ອງເຮືອນເລື່ອງຊານເນາະ ກະດີໃຈນຳເນາະ. ແຕ່ວ່າຕອນນີ້ມີແຕ່ເລື່ອງເສົາເນາະເອື້ອຍເນາະ. ໂດຍ ເພິ່ນກະສົ່ງຂ່າວມາວ່າເພິ່ນຊື້ເສົາໃຫ້ເກົ້າເສົາແລ້ວ. ແຕ່ວ່າຕໍ່ໄປກະບໍ່ຮູ້ຄືກັນ ແຕ່ຮູ້ຂ່າວແຕ່ສ່ຳນີ້ ທີ່ພາກັນ. ອໍ ຖ້າວ່າປຸກເຮືອນນີ້ ປຸກຢູ່ໃສເອື້ອຍ? ໝ່ອງເກົ່າບໍ່? ຍັບ ໝ່ອງອຸຫັ້ນບໍ່? ໂດຍ ໝ່ອງອຸນ້ຳຫັ້ນແຫຼະ. ໂອ້ ເພິ່ນກໍວ່າໃຫ້ຕັ້ງບ່ອນຫັ້ນ ຕາມໃຈເພິ່ນ ກຸ່ມອັນນັ້ນແຫຼະ ສະໜັບສະໜູນເຮົາຫັ້ນແຫຼະ ເຮົາກໍບໍ່ປະຕິເສດ ແຕ່ວ່າຈະປຸກກໍປຸກວາງຫັ້ນ. ຕັ້ງເອງຫັ້ນແຫຼະ. ໂດຍ ແຕ່ວ່າເຮັດສ່ຳໃດກໍໄດ້ເນາະ. ໂດຍ ສ່ຳໃດກໍໄດ້. ແຕ່ວ່າເລື່ອງດິນ ອັນດິນໄດ້ໃສເອື້ອຍ? ດິນຫັ້ນເພິ່ນມອບໃຫ້ລູກຫຼານ ມອບໃຫ້ລູກຫຼານທັງສາມຄົນ ມັນກໍບໍ່ມີບັນຫາແລ້ວເພິ່ນວ່າ. ບໍ່ໄດ້ອັນເອົາຄືນ ບໍ່ໄດ້ອັນຫຍັງ ມອບໃຫ້ຫຼານຢູ່ ໃຫ້ເປັນດິນມູນດິນມັງເລີຍ. ໂດຍ. ອໍ ເວົ້າງ່າຍໆຄືເປັນດິນກົກດິນເຄົ້າ. ໂດຍ. ອໍ ເປັນດິນກົກດິນເຄົ້າ ເພິ່ນກໍເວົ້າບໍ່ໄດ້ເອົາຄືນ ບໍ່ໄດ້ອັນຫຍັງໃຫ້ເລີຍ ມອບອຳນາດ ມອບສິດໃຫ້ເດັກນ້ອຍສາມໂຕນີ້. ອໍ ແມ່ນຫຼານ ລູກຫຼານເພິ່ນ ເພິ່ນກໍຖືວ່າມອບໃຫ້ ຖືວ່າ ມອບໃຫ້ລູກຫຼານເລີຍ. ໂດຍ. ຄືສົມມຸດວ່າທາງນ້ອງເພິ່ນໄດ້ລູກ ມີຄອບມີຄົວ ມີໄດ້ລູກໄດ້ຜົວເນາະ ໂດຍ ກະສາມາດມາພັກມາເຊົາ ພັກມາເຊົາໄດ້ ຢູ່ນຳ ຊິມາປຸກເຮືອນປຸກຊານຢູ່ໃກ້ໆກັນກໍໄດ້. ໂດຍ ແຕ່ວ່າເຮົາຫາເງິນຫາຄຳໄດ້ ຢາກຊື້ຕື່ມກໍເກາະໄປອີກເນາະ. ໂດຍ. ເວົ້າບໍ່ໄດ້ ເພື່ອນ້ອງລົດຈະນາເພິ່ນຫາເງິນຫາຄຳໄດ້ເນາະ ອີ່ຫຼ້າ. ສາທຸ. ຢາກເຮັດ ຢາກໃຫຍ່ມາ ໃຫຍ່ຂຶ້ນມານີ້ ຢາກເຮັດວຽກຫຍັງເກາະ? ຢາກເຮັດວຽກຫຍັງໃຫຍ່ຂຶ້ນມາຕອນໜຶ່ງນີ້? ຍັງບໍ່ຮູ້ເລີຍ. ປັດຈຸບັນນີ້ກໍຄືຊ່ອຍແມ່ກ່ອນເນາະ ຊ່ວງນີ້. ເປັນໄດ້ກິນເຂົ້າກິນນ້ຳແລ້ວບໍ່? ຄ່ຳມາແລ້ວ. ຍັງ. ເຮັດຫຍັງກິນມື້ນີ້? ຍັງບໍ່ຮູ້. ວ່າຊິຕົ້ມໄຂ່ຕົ້ມມາມ່າໃສ່ຄືເກົ່າເນາະ. ປະມານນີ້ແຫຼະ ຊິປະມານກິນອາຫານສຳເລັດນີ້ແຫຼະ ຕົ້ມໄຂ່ຕົ້ມມາມ່າ ເພາະວ່າມັນກໍຊິໄວແດ່ເນາະ. ແມ່ນ. ກິນແລ້ວກໍແຊ່ ກິນແລ້ວກໍແລ້ວ ແລ້ວກໍ ພັກຜ່ອນເນາະ. ໂດຍ. ສ່ວນຫຼາຍຢ້ານແຕ່ນອນບໍ່ຫຼັບແຫຼະ ວ່າຊະດີວ່າ ພີ່ນ້ອງເອີຍເນາະ. ກໍວ່າຢູ່ ຕອນນີ້ກໍຍັງຊິວ່າຢູ່ແຫຼະ ບັດນີ້ກໍ ແຕ່ວ່າຂຶ້ນມາເທິງຊີ້ກໍ ໂອ້ ເນາະ ກໍຊິ ເຮືອນຄືຊິແບບໂຍກໆເນາະ. ໂຍກຢູ່. ອັນນີ້ຫັ້ນຍັງໄຄແດ່ ເຂົານັ່ງນິ່ງໆຢູ່ ບັດເວລາເຂົາເຕັ້ນເຂົາດອງນີ້ແຮງຕີງຂະໜາດເລີຍ. ຍັງເປັນຕາຢ້ານຄັກເລີຍເນາະ. ແມ່ນ. ອັນນີ້ຫັ້ນແຄ່ເຮົານັ່ງຢູ່ມັນກໍສ່ຳນີ້ ເວລາໄລ່ຫຍອກກັນນີ້ ແຕ່ທີ່ຊອບເພິ່ນວ່າຕີງ ລະວັງເລີຍອີ່ຫຼ້າ ຕົກປ່ອງເລີຍນະເນາະ ປ່ອງແຮງຫຼາຍຊ້ຳ. ປ່ອງເຮົາບໍ່ເວົ້າເລີຍ ປ່ອງ ປ່ອງຫັ້ນຫຼາຍ ແຕ່ວ່າ ແນວໃດເຮັດໃດເຮົາກໍບໍ່ມີ. ເຊົາໄປ ຍັງໄຄກວ່າເຮົານອນໃນເດີ່ນໃນອັນນັ້ນຢູ່ ກໍຢູ່ໄປນີ້ແຫຼະ ຕາມສະບາຍ ໂດຍ ຂອງເຮົາ. ເປັນໄດເອື້ອຍ ຊ່ວງນີ້ກໍຖືວ່າທາງໄດ້ຮັບຂ່າວດີມາແລ້ວ ກໍບໍ່ໄດ້ຄິດອຸກຄິດອັ່ງຫຍັງລະວ່າບາດນີ້? ບໍ່ໄດ້ຄິດອຸກຄິດອັ່ງ. ເນາະ. ສະບາຍໃຈໃນແບບວ່າ ເຮົາກໍບໍ່ມີຄວາມກົດດັນປານໃດ ບັດເຮົາກໍຄືວ່າ ໄຄແນ່ແລ້ວ. ໂດຍ. ຕອນແລກ ຕອນຄັ້ງແລກຫັ້ນມັນຕື່ນຕັນໃຈ ຈົນບໍ່ມີຄຳບັນຍາຍໃຫ້ ຄື ແຕ່ຄຳນ້ຳຕາອອກມາເລີຍ. ຄືເວົ້າງ່າຍໆ ກໍຄືຕອນແລກນະ ເຮົາບໍ່ມີໝ່ອງເຮົາຊິລະບາຍອອກມາເນາະ ບໍ່ເປັນຄຳເວົ້າໃຫ້ທາງພໍ່ແມ່ພີ່ນ້ອງ FC ຟັງເນາະ ຫຼືວ່າທາງໝ່ອງລະບາຍ ຄັນຊິໃຫ້ລູກເບິ່ງກໍຄືຈັ່ງໃດຈັ່ງໜຶ່ງເນາະ. ໂດຍ. ມື້ນີ້ກໍຖືວ່າໄດ້ລະບາຍອອກເບິດເລີຍເນາະ. ລະບາຍອອກເບິດ. ໄດ້ລະບາຍອອກເບິດແລ້ວກໍມີ ພໍໄດ້ເວົ້າໄດ້ວ່ານຳໄດ້. ໂດຍ. ຕອນແລກກໍເວົ້າບໍ່ໄດ້ ມີແຕ່ນ້ຳຕາຜ່າອອກມາກ່ອນ. ຖືວ່າຕອນນີ້ກໍຖືວ່າເອື້ອຍເພິ່ນກໍໄດ້ຮັບຂ່າວດີເຂົ້າມາ ພີ່ນ້ອງເອີຍເນາະ. ໂດຍ. ຖືວ່າເລື່ອງເຂົ້າເລື່ອງນ້ຳກໍ ໂອ້ ຖືວ່າບໍ່ໄດ້ຄິດອົກຄິດອັ່ງຫຍັງລະບາດນີ້ ພີ່ນ້ອງເອີຍເນາະ. ມີແຕ່ວ່າເຮົາກໍໄດ້ ຊິວ່າຈັ່ງໃດກໍ ພີ່ນ້ອງເນາະ ລະບາຍຄຳເວົ້າໃນຄວາມຮູ້ສຶກອອກເບິດແຫຼະເນາະ. ໂດຍ. ວ່າທີ່ເຮົາອັດອັ້ນມານະ ມັນໄດ້ປູດໂປ່ງອອກເບິດເລີຍນະ. ມັນກະໄດ້ລະບາຍອອກລະອຽດເບິດນະ. ເບົາໃຈເຮົາແດ່ ອີກຢ່າງໜຶ່ງເຮົາກະມີເວລາຢູ່ນຳລູກຫຼາຍຂຶ້ນບັດນີ້. ໂດຍ. ແຕ່ເກົ່າເຮົາບໍ່ມີເວລາຢູ່ນຳລູກ ຕອນເຊົ້າມາ 7 ໂມງເຮົາກໍອອກໄປ ຕອນແລງມາຄ່ຳມາເຮົາຈັ່ງໄດ້ມາຮອດເຮືອນ. ມີຄວາມລະແວງເນາະ. ໂດຍ ເຮົາກະລະແວງໄປນຳແດ່ ຫາກິນໄປນຳແດ່. ຄືເຄີຍມາເດິກຈັກໂມງເອື້ອຍ? ເຄີຍມາເດິກບາງເທື່ອກະ 10 ໂມງກໍມີເດ້. ບໍ່ເປັນຫຍັງຊິມາເດິກ ເຮົາໄປຫາໜໍ່ໄມ້ມາປຸບ ເຮົາຫາອອກມາແຕ່ປ່າ. ເຮົາປອກພຸ້ນມາເລີຍບໍ່? ເຮົາບໍ່ໄດ້ປອກ ເຮົາເອົາໜໍ່ໄມ້ເປັນເປືອກນີ້ ເຮົາອອກມາແຕ່ປ່າປຸບ ເຮົາກໍຍ່າງເຂົ້າລຳຈັນ ໄປແລກກ່ອນ. ໄປແລກກ່ອນ ບັດນີ້ເພື່ອໄປເລາະໜໍ່ໄມ້ແລກບ້ານຄົນວິດແລ້ວ ບັດນີ້ອອກມາແຕ່ພຸ້ນກະຄ່ຳ ສົມມຸດອອກມາແຕ່ພຸ້ນ 6 ໂມງເນາະ ບັດນີ້ເພື່ອເຮົາຍ່າງ ບັດນີ້ເຮົາບໍ່ໄດ້ຂີ່ລົດເດ້ ເຮົາຍ່າງມາ ບາງມື້ກໍເຮົາຍ່າງໄປຍ່າງມາ 8 ໂມງ 10 ໂມງກາງຄືນກໍມີ ຍ່າງຕົກໂສກຄົກເຂວໄປນຳເບື້ອງ. ບໍ່ໄດ້ມີໄຟໂຄມບໍ່ເອື້ອຍ? ບໍ່ ຕອນໄປກໍ ງຸ້ມໄປເລີຍ. ປ່າ ມາເລີຍ ພີ່ນ້ອງເອີຍເນາະ. ແຕ່ມື້ອັນຕໍ່ມາ ຄັນຜູ້ໃດວ່າໄດ້ລົດໄປ ຄັນວ່າມີລົດມີຫຍັງໄປນຳເຂົາກະ 8 ໂມງ 9 ໂມງຄືກັນ. ແຕ່ເຮົາບໍ່ໄດ້ຍ່າງ ເຮົາພັດໄປຫຼາຍຄົນໄຄແດ່. ໂດຍ ໂດຍ ໂດຍ. 8 ໂມງ ຄັນນັ່ງລົດໄຖນຳເຂົາ ຄັນເຂົາຂີ່ລົດຈັກກະ 6 ໂມງ 7 ໂມງ ແລ້ວແຕ່ສະພາບເຮົາໄປຄ່ຳຫຼືໄປມືດ. ຫາກເພື່ອເຮົາຊິໄປຫາຂອງໃນປ່າໄດ້ເນາະ ບາງເທື່ອກະບ່າຍໂມງຈະໄດ້ອອກແຕ່ປ່າ ບາງເທື່ອກະ 3 ໂມງຈະອອກແຕ່ປ່າ ເຮົາກໍຕາມສະພາບເຮົາໄປຄ່ຳ ບາງເທື່ອເຮົາໄປເລາະບ້ານ ເພື່ອເຮົາຊິໄດ້ອອກມາກະ ໂດຍ. ເພື່ອຊິໄດ້ຂາຍເບິດ ເພື່ອຊິໄດ້ແລກເບິດ. ມາກະບາງເທື່ອກະ 7 ໂມງແລງ. ໂດຍ. 8 ໂມງແລງ 9 ໂມງແລງ ຫຍັບຂຶ້ນໄປເລື້ອຍໆ. 10 ໂມງ. ເປັນບາງມື້ນະ ວ່າກັນເນາະ. ໂດຍ. ໂອ້ ມື້ນີ້ຄືລົມເທື່ອ ຝົນຊິຕົກບໍ່ຈັກມື້ນີ້. ຈັ່ງວ່າຢູ່ ແຕ່ມື້ເຊົ້າມັນໄດ້ຖືກ ມັນອັນນັ້ນ. ຝົນຊິຕົກຮາມດອກມ່ວງຈັກເນາະ. ຕົກນີ້ປຽກບໍ່ເອື້ອຍ? ຄັນຝົນຕົກ ຟ້າປຽກບໍ່? ຄັນຕົກຄ່ອຍກໍບໍ່ປຽກ ຄັນຕົກແຮງແລ້ວທັງລົມທັງຝົນແລ້ວປຽກເບິດ. ຄືສາດເຂົ້າມາເບິດເດ້. ຊິນອນໄດ້ຢູ່ບໍ່ຊະບັດນີ້? ກະເວລາສາດມັນແຮງນີ້ກໍພຸ້ນແຫຼະ ແຈພຸ້ນແຫຼະ ກົກເສົາພຸ້ນແຫຼະ. ມັນກໍວ່າກັບຫັ້ນ ຫາຫຼັງຄານີ້ຮົ່ວບໍ່ເອື້ອຍ ຮົ່ວບໍ່? ບັດຮົ່ວຄືກັນ ບັດຮົ່ວກໍຮົ່ວຄືກັນ ເວລາຝົນຕົກຊິແຮງໆນີ້ກໍຮົ່ວ ຍ້ອຍເບິດເລີຍກອງ. ຍ້ອຍເບິດ. ຊິບໍ່ໄດ້ຫອບລູກກອງກັນ ຊົນໄປບໍ່ຊັ້ນເນາະ? ຊົນໄປກະຖືກ ບາງເທື່ອກະປຽກກະມີ ເພື່ອຫຼີກໄດ້. ມັນຍ້ອຍທຸກຮູເນາະ ມັນຍ້ອຍທັງຫົວກະ ມັນໄຕ່ລົງມາກະຍ້ອຍລົງມາ. ໂດຍ. ມາເຫັນຕອນຍາມຝົນແຮງລຳບາກ. ຕອນຍາມແລ້ງແທ້ແນ່ ມັນບໍ່ປຽກບໍ່ປຽກ. ກໍມີແຕ່ອັນແດດຈະແຫ້ງຊື່ແລ້ວເນາະ. ໂດຍ. ບັດຍາມຊ່ວງນີ້ເວລາແດດມັນແຮງກະຮ້ອນຄື. ແດດແຍ່ເຂົ້າມາເນາະ. ໂດຍ. ແດດແລະສ່ອງ ຄືໄດ້ນັ່ງກິນເຂົ້າ ແລ້ວກະຄືອະໄລໄຄຍ້ອນ ຍາມແດດ. ປະຕູກໍບໍ່ມີເນາະ. ໂດຍ. ເວລານອນກໍພີ່ນ້ອງເອີຍ ນີ້ກາງຄ່ຳຄືນແລ້ວກໍເອົາຂຶ້ນແລ້ວວ່າຄັນໄດນີ້. ທາງອອກທາງຫຼັງ. ເວລາກາງຄືນມາກໍອອກໄປພຸ້ນຄັນໄດ ແລ້ວກໍນອນ. ພີ່ນ້ອງເອີຍເນາະ ຄ່ຳມືດຕື່ນຕາແລ້ວເນາະ ເພິ່ນນ້ອງເພິ່ນຢາກນອນແລ້ວຈັກບໍ່ອີ່ຫຼ້າ? ໄປນອນແລ້ວບໍ່? ນອນແລ້ວ ບ່າວຊິກັບແລ້ວບາດນີ້ເດີ. ໃຫ້ມື້ອື່ນບ່າວຊິມາໃໝ່. ໂດຍ. ຄ່ຳມືດແລ້ວພີ່ນ້ອງເອີຍເນາະ. ທາງນ້ອງໂລຈະນາເພິ່ນກໍຢາກນອນແຫຼະເນາະ. ໄປຊະ ມີແຕ່ຊິກັບກ່ອນບາດນີ້ເນາະ. ໂດຍ. ມື້ອື່ນພໍ້ກັນ ຈັ່ງໃດກໍດີອົກດີໃຈນຳເດີເນາະ. ມີແຕ່ວ່າດີໃຈນຳພີ່ນ້ອງເອີຍເນາະ ຖືວ່າໄດ້ຮັບຂ່າວດີມື້ນີ້ພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່ານອນຫຼັບ ບໍ່ຕ້ອງຄິດອົກຄິດອ່າງຫຍັງເອີຍບາດນີ້ເນາະ. ມີແຕ່ວ່າ ໃຫ້ແລ້ວບໍ່ຄ່ອຍປານໃດ. ໂດຍ. ດີໃຈ ມີແຕ່ຄຳວ່າດີໃຈຫຼາຍໆ ແຄ່ນັ້ນແຫຼະ. ໂດຍ. ພີ່ນ້ອງເອີຍເນາະ. ໂອ້ຍ ຊິລົງຈັ່ງໃດເນາະບາດນີ້. ຂອບໃຈຫຼາຍໆເດີ. ໂດຍ. ເດີ ເດີນທາງໂດຍສະຫວັດດີພາບ ໃຫ້ໄປປອດໄພ ໄປຕະຫຼອດປອດໄພເດີ. ມີແຕ່ຄົນຮັກຄົນແພງ ມີແຕ່ຄົນຖະໜອມ ມີແຕ່ຄົນເກັ່ງຄົນຢຳເດີ ພໍ່ເອີຍ. ສາທຸເນາະ. ຄືກັນເດີ ເດີ ມີແຕ່ຄົນຮັກຄົນແພງຄືກັນ. ໂດຍ. ປາດໂທ້ ພີ່ນ້ອງເອີຍ. ໂດຍ ຜູ້ແນ່ນີ້ຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງ ຜູ້ເນາະ. ປາດໂທ້ ຈຶ່ງປຶງຢູ່ເນາະ. ນີ້ພີ່ນ້ອງເອີຍ ອັນນີ້ຜູ້ ນີ້ຝົນຟ້າໝຸ່ນໄວ້ເດ້ເຮົາເດ້ເນາະ. ພີ່ນ້ອງເນາະ ລົງກ່ອນບາດນີ້. ໄປເບິ່ງກ່ອນເດີ. ລະວັງຄ່ອຍລົງເດີ ຢ່າຈັບຫຼາຍໄມ້ຕົວນັ້ນ. ຕົວໃດ ອັນນີ້ບໍ່? ຕົວສັ້ນບໍ່? ຕົວອັນນັ້ນຄັນໄດບໍ່ເປັນຫຍັງດອກ. ຮຶບ ອ້າຍ ຄົນອ້ວນ 80 ໂລເອີຍ ບໍ່ຫຼາຍປານໃດດອກ 80 ໂລ. ອາສາພີ່ນ້ອງເນາະ ລ່ຳລາໄປກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພພີ່ນ້ອງເນາະ. ຕອນນີ້ກໍມີຕຽງພີ່ນ້ອງເນາະ ວ່າດີອົກດີໃຈນຳທາງເອື້ອຍລາວພີ່ນ້ອງເອີຍ. ໂທ້ ລ່ຳລາໄປກ່ອນເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ລ່ຳລາໄປກ່ອນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.